ອັນນີ້ເຮືອນເຈົ້າບໍ່ນີ້? ເຮືອນເຮົາ. ດົງເຈົ້າບໍ່? ເອີ. ດົງເນາະ. ໂທ້ ພີ່ນ້ອງເອີຍ ສຸດຍອດອີ່ຫຼີອັນນີ້. ເຈົ້າຢູ່ກັບໃຜອັນນີ້? ຜົວເຮົາ. ຢູ່ກັບຜົວ. ຜົວເຈົ້າໄປໃສ? ຜົວເຮົາໄປແລ້ວ. ເປັນງົວບໍ່ມີເນາະ. ເອີ ກ່ອນໃສ່ໄມ້ໆກ່ອນພີ່ນ້ອງເອີຍ. ໂອ້ ນອນຢູ່ໝ່ອງນີ້ພຸ້ນ. ອັນນີ້ມັນກໍຊິ ນອນແບບລູກເຮົາ ຍາກໄປ ລະວັງລົ້ມເລີຍແບບນີ້ເດີ. ຕົກຢູ່ພຸ້ນເລີຍ. ລົ້ມເລີຍແມ່ນບໍ່? ເອີ. ໃຊ້ຜ້າຫົ່ມພຸ້ນບໍ່? ຜ້າຫົ່ມຜ້າແພນະ. ນັ້ນ ເອົາຖ້ວຍຕັກກິນເລີຍ. ໂອ້ ກິນແບບນີ້ເລີຍ. ນ້ຳເອົາມາແຕ່ໃສກິນນີ້? ນີ້ ນ້ຳນີ້ເຮົາຕັກ. ເອົານ້ຳອັນນີ້ໄດ້ບໍ່ກິນນະ? ເອີ ນ້ຳໃນຫ້ອງ ໃນຫ້ອງນີ້ ເປັນຂອງທາງອັນໄອວີເດີ. ໃຫ້ເພິ່ນ 100,000 ເປັນ ຂອບໃຈ. ເອີ ຂອບໃຈ ອ້າຍເອີຍ ຂອບໃຈເດີ ໄອວີເດີ. ຂອບໃຈ ເຮົາທຸກຍາກ. ໂດຍ ເຮົາກໍເອົາເງິນເພິ່ນໄວ້ຊ່ວຍເຫຼືອເບື້ອງຕົ້ນພີ່ນ້ອງເນາະ ເອົາໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນ ຕິດຖົງຕິດໄຖໄວ້ເນາະ. ອ້າວ ພີ່ນ້ອງເອີຍ ໂອ້ໂທ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ປາໂທ້ ພີ່ນ້ອງເອີຍ ອັນນີ້ເຮືອນເຈົ້າບໍ່ນີ້? ເຮືອນເຮົາ. ດົງເຈົ້າບໍ່? ເອີ. ດົງເນາະ. ດົງ. ປາໂທ້ ພີ່ນ້ອງເອີຍ ສຸດຍອດອີ່ຫຼີອັນນີ້. ເຈົ້າຢູ່ກັບໃຜອັນນີ້? ຜົວເຮົາ. ຢູ່ກັບຜົວ. ຜົວເຈົ້າໄປໃສ? ຜົວເຮົາໄປແລ້ວ. ໄປໃສ? ໄປຢູ່ບ້ານພຸ້ນ. ອ້າ ຜູ້ ທຸກຍາກເຮືອນ ເຮືອນຢູ່ກໍບໍ່ມີ ເຂົ້າກິນກໍບໍ່ມີ. ພີ່ນ້ອງເອີຍ ເບິ່ງແດ່ ສະພາບເຮືອນຊານເພິ່ນໂຫດອີ່ຫຼີອັນນີ້ເນາະ. ຢູ່ກັບຜົວ ເຈົ້າມີລູກຈັກຄົນຫັ້ນນະ? ລູກສອງ. ລູກສອງຄົນ. ສາມ ມາຕາຍຜູ້ໜຶ່ງ. ໄດ້ລູກສາມຄົນ ເສຍຜູ້ໜຶ່ງ ຍັງສອງບາດນີ້. ຍັງສອງ ຕາຍຜູ້ໜຶ່ງ. ເຈົ້າອາຍຸຈັກປີ? ເຮົາບໍ່ຮູ້ຈັກປີ. ບໍ່ຈື່ອາຍຸບໍ່? ເອີ. ເອີ. ຕາມອາຍຸນຳແຫຼະ. ເຈົ້າກຳລັງມາແຕ່ໃສນີ້? ເຮົາເມືອແຕ່ທາງໄຮ່. ມາແຕ່ທາງໄຮ່. ເອີ. ທາງໄຮ່ໃຜນໍເຈົ້າ? ທາງໄຮ່ເຮົານີ້. ທາງໄຮ່ເຈົ້າເອງນະ. ຊິປູກຫຍັງນໍ? ທາງໄຮ່ ເອີ ໄປເຈັດເດົາເອງ ອະ ໂດຍຈາ. ເອີ ຊິປູກຮັບຈ້າງບໍ່ ຫຼືວ່າໃດ? ໄຮ່ເຈົ້າເອງນີ້? ເຮົາເອງ. ເອີ ເຈົ້າຊິປູກຫຍັງ? ປູກເຂົ້າ. ປູກເຂົ້າ. ທາງໄວ້ປູກເຂົ້າບໍ່? ປູກເຂົ້າ. ເອີ ທາງໄດ້ຫຼາຍແລ້ວບໍ່? ບໍ່ ບໍ່ຫຼາຍ. ໄດ້ບໍ່ຫຼາຍປານໃດ. ສອງຄົນ. ສອງຄົນນີ້ ທາງກັບຜົວບໍ່? ເອີ ກັບຜົວ. ເອີ ໂດຍ ໂດຍ ໂດຍ. ອັນນີ້ຄືຢູ່ກັບຜົວເນາະ? ຄອບຄົວ. ໂອ້ ໂດຍ ໂດຍ. ຄອບຄົວເຈົ້າຂາດແຄນຫຍັງອັນນີ້ນະ? ຂາດທຸກຍາກແບບໃດ? ຂາດເຂົ້າກິນກໍບໍ່ມີ. ເຂົ້າກິນກໍບໍ່ມີ. ເອີ ເຮືອນຢູ່ກໍບໍ່ມີ. ໂອ້ ທຸກຍາກ. ພີ່ນ້ອງເອີຍ ອັນນີ້ເຮືອນບໍ່ນີ້ນະ? ເຮືອນເຈົ້າບໍ່? ເອີ. ໂອ້. ເຮືອນນີ້ ເຮົານອນນີ້. ໃສໝ່ອງນອນເຈົ້ານະ? ນອນຢູ່ໃສ? ນອນແບບໃດອັນນີ້? ນອນນີ້. ນອນຢູ່ນີ້? ເອີ. ໂອ້ ພີ່ນ້ອງເອີຍເນາະ. ກໍບໍ່ມີ ໝາກເຜັດກໍບໍ່ມີ. ທຸກຍາກ ພະທຸກຍາກ. ເປັນງົວກໍບໍ່ມີເນາະ. ເອີ ກໍໃສ່ໄມ້ໆກ່ອນພີ່ນ້ອງເອີຍ. ໂອ້ ນອນຢູ່ໝ່ອງນີ້ພຸ້ນ. ອັນນີ້ມັນກໍຊິ ນອນແບບລູກເຮົາ ຍາກໄປ ລະວັງລົ້ມເລີຍແບບນີ້ເດີ. ຕົກຢູ່ພຸ້ນເລີຍ. ລົ້ມເລີຍແມ່ນບໍ່? ເອີ. ເອີ ໃຊ້ຜ້າຫົ່ມພຸ້ນບໍ່? ຜ້າຫົ່ມຜ້າແພນະ ນັ້ນບໍ່ ຜ້າຫົ່ມນະ? ຜ້າຫົ່ມ ອັນນີ້ມັນຫຍັງຊະ ອັນນີ້ ໝອນ. ນີ້ກໍເຂົ້າ. ໂອ້ ນີ້ເຂົ້າ ເຂົ້າ ພວກເຂົ້າໄວ້ ເຂົ້າກິນ. ເຂົ້າກິນກໍບໍ່ມີ. ເອີ ມັນຈະເບິດແລ້ວຕົວະຫັ້ນເນາະ. ໝົດຕົວນັ້ນເລີຍ ມີເຂົ້າ. ພີ່ນ້ອງເອີຍ ເບິ່ງແດ່ສະພາບເຮືອນຊານເພິ່ນ. ເຈົ້າມາຢູ່ນີ້ແຕ່ດົນນະບໍ່ນີ້? ເຈົ້າປູກເຮືອນຢູ່ນີ້ນະ? ດົນແລ້ວ. ດົນແລ້ວ. ຈັກປີແລ້ວຢູ່ນີ້ນະ? ເຮົາບໍ່ຮູ້ຈັກປີ ຈັກປີ. ບໍ່ຮູ້ຊ້ຳ ມີແຕ່ວ່າມາຢູ່ນີ້ເນາະ. ເອີ. ບໍ່ຮູ້ວ່າຈັກປີ. ຢູ່ກັບຜົວເຈົ້າເນາະ. ກັບຜົວ. ວ. ຂໍອະນຸຍາດກ່ອນ ເຈົ້າຊື່ວ່າຈັ່ງໃດ? ຊື່ເຮົາອະ? ໂດຍ. ຊື່ເຮົາກໍຍວດ. ຍວດ ຍວດ. ແມ່ຄອນ. ແມ່ຄອນ. ໂອ້ ສັງກະສີເພິ່ນກໍເປັນ ໂອ້ ເວລາລົມພັດມາ ໜຶ້ງເຂົ້າໜຶ້ງນ້ຳກິນຢູ່ນີ້ເລີຍນີ້ເນາະ. ໜຶ້ງຢູ່ພຸ້ນ ໃນລະໂຕະ. ອໍ ນີ້ແມ່ ໂອ້ ເວລາລົມມານະພີ່ນ້ອງເອີຍ. ໂອ້ ຍາກ ບໍ່ໄດ້ໜຶ້ງນະບໍ່ຢູ່ນີ້ບາດນີ້ນະ? ບໍ່ ເຮົາໜຶ້ງຢູ່ພື້ນ. ແຕ່ກ່ອນນະໜຶ້ງຢູ່ນີ້ແມ່ນບໍ່? ໂອ້ ແຕ່ກ່ອນໜຶ້ງເຂົ້າໜຶ້ງນ້ຳຢູ່ນີ້ເນາະ. ຄົນເຖົ້ານີ້ເຊີ. ບາດນີ້ລົງໜຶ້ງຢູ່ລຸ່ມພຸ້ນບາດນີ້ນະ. ໜຶ້ງຢູ່. ໃຊ້ໝໍ້ໜຶ້ງເຂົ້າເຈົ້ານະ? ໂອ້ ຖ້ວຍບ່ວງ ອັນນີ້ໃຫ້ນ້ຳກິນບໍ່ນີ້ນະ? ນ້ຳກິນ. ໃຫ້ນ້ຳກິນເນາະ. ໂອ້ ໃຫ້ນ້ຳກິນ ພີ່ນ້ອງເອີຍ. ໂອ້ ເຂົ້າບໍ່? ຕິບເຂົ້ານີ້. ເຂົ້າ. ຕິບເຂົ້ານະໃໝ່ຢູ່ເນາະ. ຫາຢູ່ຫາກິນຮັບຈ້າງຫຍັງຈ້ະຊຸມື້ນີ້ເຈົ້າ? ຫຶ? ຮັບຈ້າງລະບາຍຫຍັງ? ຮັບຈ້າງຫຍັງ ເຮົາ ບໍ່ຮູ້ ບໍ່ໄດ້ໄປຮັບຈ້າງບໍ່ຫຍັງ? ຮະ? ບໍ່ໄດ້ໄປຮັບຈ້າງອັນເຮັດງານນຳຈີນບໍ່? ຈ້າງບໍ່ໄດ້ ຈີນບໍ່ໄດ້ຈ້າງເດີ ເຮົາທາງໄຮ່. ອໍ ຊ່ວງນີ້ນະຈີນເພິ່ນບໍ່ໄດ້ຈ້າງ ໄປທາງໄຮ່ເຮົາເອງ. ເຮົາໄປປູກເຂົ້າບໍ່? ປູກເຂົ້າ. ໂອ້ ທຸກຍາກ ພີ່ນ້ອງເອີຍ ຄືເຮືອນຊານລານແປ້ນເພິ່ນກໍບໍ່ໂຫດອີ່ຫຼີດອກເນາະ. ຟືນໄຟເດ້ ໃຊ້ຢູ່ໃສຊະອັນນີ້? ຟືນ ຢູ່ ຟືນນະ ຟືນນະ ອັນພາຍມາບໍ່? ຫາບມາ. ໂອ້ ລູກກໍນອນແຫຼະ ເອົາລູກນອນກ່ອນກໍໄດ້ ເອົາລູກນອນຢູ່ ພີ່ນ້ອງເອີຍ. ເຮືອນ ເຮືອນນີ້ ນອນປິ່ນໄປທາງໃດນອນນະ? ຮະ? ນີ້ນອນນີ້ ນອນແບບນີ້ແຫຼະ. ໂອ້ຍ ພີ່ນ້ອງເບິ່ງແດ່ ອັນນີ້ຄືເຮືອນເພິ່ນອີ່ຫຼີລໍໄດ໋ພີ່ນ້ອງ ບໍ່ແມ່ນວ່າອັນນັ້ນເດ້ເນາະ ໝ່ອງຢູ່ໝ່ອງເຊົາຂອງເພິ່ນຢູ່ອີ່ຫຼີ. ເບິ່ງແດ່ ຊຸດໂຕນີ້ພີ່ນ້ອງເອີຍ ໂອ້ ໝໍ້ເພິ່ນກະເນາະ. ໂດຍ ໂດຍ ທຸກຍາກເຮືອນເຮົານີ້. ເບິ່ງ ເອົາເຈົ້ານີ້ໄມ້ໃສ່ເສື້ອ. ໂອ້ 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 ນີ້ເປັນບໍ່? ເຮັດໄດ້ບໍ່? ໜີບມືເພິ່ນພີ່ນ້ອງເອີຍ ໜີບໄມ້ໃຫ້ເພິ່ນເນາະ. ໂອ້ຍ ພີ່ນ້ອງເອີຍ ໃຊ້ສັງກະສີດັງຢູ່ໃສນີ້? ໂອ້ ໂອ້ ໂຫດອີ່ຫຼີອັນນີ້ ສັງກະສີກໍໄດ້ ຕ່ຳໆຢູ່ເນາະ. ໂອ້ ນີ້ ໂອ້ ໂອ້ ເວລາລົມພັດມານະ ຕຸ່ມຕ່ຳ ຕຸ່ມຕ່ຳຢູ່ພີ່ນ້ອງເອີຍເນາະ. ໂອ້ ເຈົ້ານະອອກມາຢູ່ກັບຄອບຄົວເນາະ. ແລະພໍ່ແມ່ເດ້ ພໍ່ແມ່ເຈົ້າເດ້? ພໍ່ແມ່ເຮົາຢູ່ບ້ານຄູນ. ບ້ານຄູນ. ເຮົາເອົາຜົວຢູ່ນີ້ຈະ ບ້ານຄູນນີ້ ບ້ານວັງຄູນນະບໍ່? ບ້ານຄູນຢູ່ພຸ້ນ. ອໍ ຢູ່ບ້ານຄູນ. ແລະ ບ້ານຄູນ ເຈົ້າມີເອື້ອຍອ້າຍນ້ອງຈັກຄົນ? ເຈົ້າມີເອື້ອຍອ້າຍນ້ອງຈັກຄົນ? ເອື້ອຍເຮົາ ເອື້ອຍເຮົາຜູ້ໜຶ່ງ. ເອົາຜົວທຸກຍາກເດ້. ອໍ ເພິ່ນກໍແບບດຽວກັບເຈົ້ານີ້ແຫຼະເນາະ. ຕ່າງຄົນຕ່າງທຳມາຫາກິນໄປ. ຄືກັນກັບເຮົານີ້. ອໍ ທຸກຍາກ. ໂດຍ ໂດຍ ຜູ້ນີ້ບໍ່ ລູກຊາຍອີກບໍ່ນີ້ນະ? ນີ້ລູກເຮົາ. ໂອ້ ກິນຫຍັງຫຳນະ? ກິນນ້ຳບໍ່? ກິນນ້ຳ. ເພິ່ນຫິວນ້ຳໄດ໋ຫາ. ເຮັດງານວ່າ. ເຮັດງານພວກ. ອໍ ໃຊ້ນະຈອກ ໃຊ້ຈອກເຈົ້ານະ. ນີ້ເລີຍບໍ່ນະ? ບໍ່ມີຈອກ. ໂອ້ ເອົາຖ້ວຍໃຕ້ກິນເລີຍ. ອັນນັ້ນ ອັນນັ້ນ. ນີ້ເນາະ. ໂອ້ຍ ຜູ້ ສັງກະສີເຈົ້າຊິຄູເບິດແຫຼະ. ສັງກະສີມັນແຕກໝົດ. ໂອ້ຍ ຂາດແຄນເລື່ອງໝ່ອງຢູ່ໝ່ອງເຊົາ ສະພາບເວລາຝົນຕົກຝົນລິນນີ້ ເຈົ້າພາກັນຢູ່ກັນໄດ້ໃດຊະນີ້? ຕົກ ປຽກຢູ່ບໍ່? ຝົນຕົກປຽກໝົດ. ປຽກໝົດເລີຍ. ລູກເຮົາປຽກໝົດ ຝົນຕົກ. ອັນນີ້ເຮືອນເຈົ້ານີ້ເຮັດເອງບໍ່ນີ້ນະ? ເຮັດເອງ. ເຮັດເອງກັບຜົວບໍ່? ແຕ່ຜົວເຮົາເມືອ. ເອີ ແມ່ນບໍ່? ໂອ້ ໂດຍ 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 ເອີ ໂຕ ສະບາຍດີ. ມາແຕ່ໃສນະ? ໂອ້ ໂດຍ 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 ຂຶ້ນມາພີ້ຢູ່ຫາ. ອຶບ ພີ່ນ້ອງເອີຍ ໂອ້ ເພິ່ນມາແລ້ວເນາະ. ກູເລີຍນະ. ໂທ້ ພໍ່ໄດ້ຫຍັງມາຕ້ອນນະນະ? ຮະ? ໂອ້ ຊື່ຫຍັງເຈົ້າ? ດອນ. ຊື່ດອນ. ຈັກປີ? ອາຍຸຈັກປີ? ບໍ່ຮູ້. ບໍ່ຮູ້. ເອີ ພີ່ ມານັ່ງໃກ້ເມຍພີ້ ມານັ່ງໃກ້ເມຍພີ້. ໂອ້ ໂທ້ ພາກັນມາຢູ່ແບບນີ້ອັນນີ້ເນາະ ຈັກປີແລ້ວຢູ່ນີ້ນະ? 4 ປີ. 4 ປີແລ້ວ ຢູ່ແບບນີ້ໄດ໋. ອໍ ຢູ່ແບບນີ້ 4 ປີ. ແປວ່າເຮົາມີຄອບຄົວແລ້ວ ເຮົາອອກມາເຮັດເຮືອນເຮັດຊານຢູ່ແບບນີ້ແມ່ນບໍ່? ອໍ ພາກັນ ໂອ້ ໄດ້ເງິນຫຼາຍເຕີບນະ ເງິນມາໃສນະ? ໄປເຮັດວຽກບໍ່? ໄດ້ເທົ່າໃດມື້ນີ້? 200,000. ໄດ້ 200,000. ເຮັດວຽກຫຍັງ? ໄປເຮັດວຽກຫຍັງເນາະ? ໄປຖາງສວນກ້ວຍບໍ່? ໂອ້ ເຮົາເຮັດວຽກນີ້ເພິ່ນຈ່າຍໂລດບໍ່? ໄດ້ນະ ໄດ້ໂລດ. ເພິ່ນຈ້າງວັນເທົ່າໃດເນາະ? ວັນລະ 200,000. ວ່າຈະຈ້າງ ໂອ້ 200,000. ໄປເຮັດຊຸມື້ບໍ່ ໄປວຽກນະ? ບໍ່ ເຮັດມື້ດຽວ. ເຮັດ ຮະ? ເຮັດແຕ່ມື້ດຽວນີ້. ເຮັດແຕ່ມື້ດຽວນີ້. ໂອ້ ແຕ່ເກົ່າກັບ ແຕ່ເກົ່າ ເອົ້າ ແຕ່ເກົ່າໄດ້ຊະ. ເອີ ເຮັດແຕ່ມື້ດຽວນີ້ເນາະ. ບໍ່ໄດ້ໄປຊຸມື້ບໍ່ຊະ? ບໍ່ໄດ້ໄປເຮັດຊຸມື້ ຊຸມື້ບໍ່? ບໍ່ໄດ້ໄປ. ບາງເທື່ອມັນກໍບໍ່ມີວຽກຊີ້ບໍ່? ມື້ອື່ນຫາຖາງໄຮ່. ໄປຖາງໄຮ່ ບໍ່ໄດ້ກໍເຮັດວຽກຕົວເອງນຳແດ່ເນາະ. ເອີ ເປັນຫຍັງເນາະ ເພິ່ນ ອັນທີ່ວ່າເຮົາ ເພິ່ນນະເຖິງຈະຈົນຢູ່ ແຕ່ວ່າໝ່ອງຢູ່ໝ່ອງເຊົາບໍ່ມີ ແຕ່ວ່າກະເພິ່ນກະຍິ້ມແຍ້ມແຈ່ມໃສ ເພິ່ນກະໄດ້ ພີ່ນ້ອງເອີຍເນາະ ຢູ່ໄປຕາມທີ່ເຮົາບໍ່ມີເນາະ. ແມ່ນ. ທຸກຍາກ ເຮືອນເຮົາຍັງບໍ່ມີໝົດ. ໂອ້ ຂາດແຄນເລື່ອງເຂົ້າເລື່ອງນ້ຳເນາະ ຫຼັກໆອີ່ຫຼີກໍໄດ້ເນາະ. ເອີ ແບ້ໄວ້ໃສນະ? ລ້ຽງແບ້ນຳບໍ່? ແບ້ແມ່ເຮົາ. ໂອ້ ເຮົາບໍ່ມີແບ້. ໂອ້ຍ ພີ່ນ້ອງເອີຍເນາະ ໝ່ອງຢູ່ໝ່ອງເຊົາເພິ່ນກໍເຮັດໂປ່ງໆຢູ່ອັນນີ້. ເອີ ໂອ້ຍ ວຽກງານກໍຄືວ່າລະ ພໍເຮັດພໍໄດ້ແຕ່ຊື້ກິນໄປແຕ່ລະມື້ເນາະ ຊື້ເຂົ້າຊື້ນ້ຳຊີ້ນະ. ເຂົ້ານີ້ໄປຊື້ຢູ່ໃສ? ອໍ ຊື້ໝາກເຜັດນີ້ແຫຼະ ຊື້ໝາກເຜັດ ຊື້ເກືອ. ຊື້ໝາກເຜັດ ຊື້ເກືອ ແຕ່ວ່າກໍວ່າເຂົາວ່າຊິເຮັດເຮືອນຊານຫຼັງໃຫຍ່ໆກໍເຮັດບໍ່ໄດ້ເນາະ. ເອີ ມັນບໍ່ມີອັນໃຊ້ງົບຫຼາຍຄືວ່າຫັ້ນແຫຼະ. ເອີ ຄືຄວາມໃຝ່ຝັນຢາກໄດ້ເຮືອນໃໝ່ຢູ່ບໍ່? ຢາກໄດ້ຢູ່ບໍ່ເຮືອນໃໝ່? ຢາກໄດ້ ເຮືອນຫຼັງງາມໆ. ຮະ? ຢາກໄດ້. ຢາກໄດ້ຢູ່ບໍ່? ຫາເງິນເກັ່ງໆເດີ ພາກັນຕັ້ງອົກຕັ້ງໃຈຫາເງິນເກັ່ງໆ ຊື້ໄວ້ ຊື້ເຄື່ອງໄວ້ ໂຮມໄວ້ ເອົາມາເຮັດເທື່ອເລັກເທື່ອນ້ອຍເດີ. ໂອ້ຍ ພີ່ນ້ອງເອີຍ ຜູ້ນີ້ກໍແມ່ນລູກເຈົ້າເນາະ. ຈັກປີແລ້ວຜູ້ນີ້? 5 ປີແລ້ວ. 5 ປີບໍ່? ກຳລັງເພິ່ງກິນເນາະ ເພິ່ນກໍເນາະ. ຈາຕະລະອັນໃຊ່ ອາບນ້ຳໄປໄດ້ ບໍ່ໄດ້ເຫັນວ່າໃສ່ເສື້ອຜ້າຕົວໃໝ່ ໃສ່ຕົວເກົ່າເລີຍບໍ່ນະ? ເປີຍນຳລະ. ບໍ່ມີເສື້ອບໍ່? ບໍ່ມີ. ໂອ້ຍ ເສື້ອຜ້າກໍບໍ່ເປັນຫຍັງເນາະ ມັນກໍບໍ່ມີພໍໄດ້ໃສ່. ບໍ່ໄດ້ມີ ຢູ່ໃນໝູ່ບ້ານນີ້ບໍ່ໄດ້ມີຜູ້ອັນເຂົ້າມາແຈກເຄື່ອງແຈກຫຍັງບໍ່? ບໍ່ເຄີຍແມ່ນບໍ່? ໂອ້ ທາງໃດມາແຈກ? ເອີ ເອົາກິນ ກິນເອົາ ແຊບບໍ່? ແຊບບໍ່? ອາບນ້ຳເດີ ອາບນ້ຳເດີ. ຂີ້ມູກເຕັມຢູ່. ຜູ້ນັ້ນສະຫຼົບແລ້ວ ຜູ້ນັ້ນນະ ນອນແລ້ວ. ນອນ. ໂອ້ຍ ພີ່ນ້ອງເອີຍ ເອົາ ເພິ່ນກໍພາກັນຢູ່ກັນເຊົາແບບຊີ້ແຫຼະ ເພິ່ນກໍບໍ່ໄດ້ ຕາມທີ່ເຫັນນັ້ນແຫຼະ ພີ່ນ້ອງເນາະ. ອັນນີ້ຄືເຮົາຖ່າຍແບບຈິງໆເລີຍເນາະ ບໍ່ໄດ້ປຸງແຕ່ງອີ່ຫຍັງເນາະ ເພິ່ນບໍ່ມີ ເພິ່ນກໍໄດ້ຢູ່ໄປຕາມບໍ່ມີເນາະ. ບໍ່ມີ. ເວລາຝົນຕົກຝົນລິນນະ ກວຍພາເຂົ້າມາເບິດແລ້ວນັ້ນເນາະ. ສວນໃຜຊັ້ນນະ? ສວນຜັກເຈົ້າບໍ່? ສວນຜັກເຮົານີ້. ໂອ້ ປູກຜັກອີກບໍ່? ໝົດເຮົາກິນ. ປູກໄວ້ແລ້ວພໍໄດ້ກິນເນາະ. ປູກແຕ່ດົນເຮົາກິນໝົດ. ປູກແຕ່ດົນແຫຼະ. ມື້ອື່ນໄປວຽກທາງໃດຊະມື້ນີ້ ອັນທາງອັນນ້ອງເພິ່ນ ອ້າຍເພິ່ນ? ວຽກເປັນຊີ ໄປໄດ້ກໍ ໄປສ້າງ ວຽກເປັນຊີ ທາງເປັນຊີ. ໄປວຽກປາກຊີ ເຮົາໄປປູກອະຄີ ທາງຫຍ້າບໍ່? ເອີ ທາງຫຍ້າ. ໂອ້ ທາງຫຍ້າ ທາງຫຍ້າໝາກກ້ວຍ. ເອີ ທາງຫຍ້າໃສ່ພຸຍຊິບໍ່? ເອີ. ເຮັດວຽກນຳຈີນເນາະ ສ່ວນຫຼາຍກໍໄດ້. ລະວັງຕົກເດີຫຳ ຕົກໄດ້ເດີ. ແທງອອກ ມາເປັນເທື່ອແລກເພິ່ນກໍໄດ້ພີ່ນ້ອງເນາະ. ຫຼັກໆອີ່ຫຼີກໍຄືເລື່ອງເຂົ້າເລື່ອງນ້ຳຫັ້ນແຫຼະເນາະ ບໍ່ມີຢູ່ມີກິນພີ່ນ້ອງເອີຍ. ນີ້ເຂົ້າຍັງເຫຼືອບໍ່ຫຼາຍນະ ເຂົ້າຄົນກໍບໍ່ມີ ໝົດນີ້ເຂົ້າກິນ. ຈັກໂລປະມານນະ? ເຂົ້າເຮົານີ້ ຈັກໂລຈັ່ງ? 10 ໂລ. ບໍ່ໄດ້ເຮັດໄຮ່ເຮັດນາຄືວ່າເນາະ ມັນກໍບໍ່ມີພີ່ນ້ອງເອີຍ. ເອີ ອາຈານ ໂອ້ ກິນນ້ຳແດ່ພີ່ນ້ອງເອີຍ ຜູ້ກິນນ້ຳ ຖ້ວຍຕັກກິນເລີຍ. ໂອ້ ກິນແບບນີ້ເລີຍ. ນ້ຳເອົາມາແຕ່ໃສກິນນີ້? ນີ້ນ້ຳນີ້ເຮົາຕັກ. ເອົານ້ຳອັນນີ້ໄດ້ບໍ່ກິນນະ? ເອີ. ນ້ຳໃນຫ້ອງ ໃນຫ້ອງນີ້. ນ້ຳນີ້ ຕັກເອົາມາກິນເລີຍ. ແຕ່ວ່າຕັກຢູ່ເທິງພຸ້ນ. ຕັກຢູ່ເທິງນ້ຳນີ້ເຮົາ. ໂອ້ ພີ່ນ້ອງເອີຍ ເບິ່ງແດ່ ເພິ່ນວ່ານ້ຳກິນເພິ່ນນະ ຕົວນັ້ນເນາະ. ໂອ້ ມາບັດກະໃຈ. ເອີ ໂອ້ ນ້ຳກິນນະ ຄືເອົາຢູ່ນັ້ນມາກິນເລີຍເນາະ. ນັ່ງລົງຫຳ ຕະກູ້ ຕະກູ້. ເອີ ກູ້ນັ່ງ ນັ່ງ. ໂອ້ ກິນຫຼາຍເດີ ຂະໜົມເດີ. ຄອບຄົວເຈົ້ານີ້ ໂດຍລວມແລ້ວກໍແມ່ນຂາດແຄນເລື່ອງເຂົ້ານ້ຳຈຳປາເນາະ ຜ້າຫົ່ມຜ້າແພ ພີ່ນ້ອງ ແຫຼະ ຄືເຫັນນີ້ແຫຼະເນາະ ໃຫ້ຄິດວ່າແນວໃດ? ຢາກໄດ້ຫຍັງແຮງທີ່ສຸດ? ຢາກໄດ້ເຮືອນນະ ຢາກ ຢາກໄດ້ເຮືອນ ຢາກໄດ້ເຮືອນຢູ່ບໍ່? ໄດ້ເຮືອນຢູ່. ເອີ ອົດເອົາແຫຼະເນາະ ພີ່ນ້ອງ ຢູ່ນີ້ມັນກໍຫຼາຍປີແລ້ວ ພາກັນຫາເງິນເກັ່ງ ເຮັດເຮືອນເດີ. ເດີ ເຮືອນໝ່ອງຢູ່ໝ່ອງເຊົາຫັ້ນແຫຼະ ເພິ່ນກໍ ພີ່ນ້ອງເອີຍ ເພາະວ່າເຮົາຢູ່ໄປຊີ້ກໍບໍ່ໄດ້ມີໄຮ່ມີນາເຮັດເນາະ ມີແຕ່ເຮັດໄຮ່. ຫຼາຍຢູ່ບໍ່ເຮັດໄຮ່ ຖາງໄຮ່? ຫຼາຍ ເຮົາເຮັດໄຮ່ບໍ່ ບໍ່ມີເຂົ້າ. ແຕ່ລະປີໄດ້ຈັກສອບ? ໄດ້ຊ່ຳ 10 ສອບພີ້. 12 ສອບຊິບໍ່? ບໍ່ໄດ້ 10 ສອບ. ບໍ່ໄດ້ບໍ່? ອໍ ຊ່ຳ 10 ສອບໄດ້ ປະມານ 10 ປາຍສອບເນາະ. ເອົາຊະພີ່ນ້ອງເອີຍ ທາງເຮົາກະມາຖາມໄຖ່ເພິ່ນປະມານນີ້ເນາະ ເລື່ອງຄອບຄົວຂອງເພິ່ນ ກະມາຖາມໄຖ່ເບິ່ງເນາະວ່າຂາດແຄນແບບໃດ ບໍ່ໄດ້ມາຮອບໜ້າຮອບໃນ ຖ້າວ່າມີເຄື່ອງຂອງມາແຈກກະຈະເອົາມາໃຫ້ເດີ ເອົານ້ຳຈຳປາພີ່ນ້ອງເອີຍ. ພໍໄດ້ມາຮອບໜ້າ ຖ້າເຮົາມີຊຸດຍັງຊີບກໍຄືຊິດີພີ່ນ້ອງເນາະ ພໍໄດ້ເອົາໃຫ້ເພິ່ນ ພໍໄດ້ຢູ່ໄດ້ກິນໄປເນາະ. ເອົາ ພາກັນເຮັດກັນຫາສູ້ຕໍ່ໄປເດີ. ໂດຍ. ເບິ່ງ ຊິເອົາເງິນໃຫ້ເພິ່ນກ່ອນຊະພີ່ນ້ອງເອີຍ ພໍໃຫ້ເພິ່ນໄດ້ ທຸກຍາກເຮືອນເຮົາອ້າຍເອີຍ ທຸກຍາກ ທຸກຍາກ ບໍ່ມີໝ່ອງຢູ່ໝ່ອງເຊົາເນາະ. ເອົາ ອາດຈະ ເອົາ ກະອັນນີ້ເປັນ ດຽວບ່າວແສນຊິເອົານ້ຳໃຈໃຫ້ກ່ອນພີ່ນ້ອງເອີຍເນາະ ມາຖາມໄຖ່ເພິ່ນ ກະອັນນີ້ຈະເປັນເງິນ ອັນນີ້ຈະເປັນເງິນຂອງທາງອັນ ອ້າຍວີເດີ ໃຫ້ເພິ່ນ 100,000 ພີ່ນ້ອງເອີຍເນາະ. ຂອບໃຈ ຂອບໃຈ ອ້າຍເອີຍ ຂອບໃຈເດີອ້າຍວີເດີ ຂອບໃຈ ເຮົາທຸກຍາກ. ໂດຍ ເຮົາກໍເອົາເງິນເພິ່ນໄວ້ຊ່ວຍເຫຼືອເບື້ອງຕົ້ນພີ່ນ້ອງເນາະ ເອົາໃຫ້ເພິ່ນພໍໄດ້ຊື້ຢູ່ຊື້ກິນ ຕິດຖົງຕິດໄຖໄວ້ເນາະ. ສູ້ໆເດີເນາະ ພາກັນ ໂດຍ ຄ່ອຍເຮັດຄ່ອຍຫາສູ້ໄປຫັ້ນແຫຼະ ອົດທົນໄປເນາະ. ໂດຍ. ນີ້ແຫຼະ ເພິ່ນກໍເຄີຍຢູ່ແບບນີ້ພີ່ນ້ອງເອີຍເນາະ ວິຖີຊີວິດຂອງເພິ່ນແຕ່ລະມື້ກະ ແຕ່ວ່າເລື່ອງບໍ່ມີເພິ່ນກໍບໍ່ມີອີ່ຫຼີເນາະ ບໍ່ມີຄືຕາມທີ່ເຫັນນີ້ແຫຼະ ແຕ່ວ່າເພິ່ນກໍຢູ່ໄປຫາຢູ່ຫາກິນໄປແຕ່ລະມື້ແຕ່ລະວັນເນາະ ຫາກິນຢູ່ ຫາຢູ່ຫາກິນໄປແຕ່ລະມື້ແຕ່ລະວັນ. ໂອ້ຍເນາະ ເຮືອນກໍຊິຫັກພຸ້ນແຫຼະນີ້ນະເນາະ. ເອີ. ໂດຍ ໂດຍ ພີ່ນ້ອງເອີຍ ຄືເຫັນເຈົ້າເຮັດສວນຜັກບໍ່? ໃຊ້ພາເບິ່ງຢູ່ສວນຜັກນະ. ພາມາເບິ່ງຢູ່ ໄຂເບິ່ງຢູ່ສວນຜັກ. ອໍ ໂທ້ ພີ່ນ້ອງເອີຍເນາະ. ໂອ້ ແນ່ ອັນນີ້ຊານບໍ່ນີ້ນ້ອງ? ຊານບໍ່? ຊານ. ໂອ້ ໂດຍ ໂດຍ. ໃສເບິ່ງ ເຈົ້າປູກຜັກນະ ຢູ່ນີ້ບໍ່? ປູກຜັກຫຍັງນຳແດ່ນີ້ນະ? ໝົດເຮົາເກັບ. ຮະ? ນີ້ຜັກ. ໂອ້ ຜັກກາດບໍ່? ຜັກກາດ. ໂອ້ ຄັກແລ້ວຈ້ະເນາະ. ຄັນໄດ້ຂາຍນຳຢູ່ບໍ່? ບໍ່ ເຮົາເກັບ. ໂອ້ ໂດຍ ໂດຍ ໂດຍ. ຜັກກໍງາມຢູ່ນະນ້ອງ. ໂດຍ ໂດຍ. ຜູ້ເພິ່ນມາແລ້ວ ໄປ ມາ ມາ ເຂົ້າໄມກ່ອນມາ ເຂົ້າໄມກ່ອນເດີ. ໂດຍ ໂດຍ. ພີ່ນ້ອງເອີຍເນາະ ສະພາບການເປັນຢູ່ເພິ່ນກໍປະມານນີ້ແຫຼະ ເພິ່ນກໍໄດ້ ພີ່ນ້ອງເອີຍ. ໂອ້ ຖືວ່າເປັນໝູ່ບ້ານອີກໝູ່ບ້ານໜຶ່ງທີ່ມີຜູ້ຂາດແຄນຢູ່ ພີ່ນ້ອງເອີຍເນາະ. ຫຼາຍຄອບຄົວຢູ່ໃນໝູ່ບ້ານນີ້ກໍໄດ້. ເອົາ ໂອເຄ ພີ່ນ້ອງເອີຍເນາະ ຈັ່ງໃດກໍລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ແຕ່ວ່າທາງພໍ່ແມ່ພີ່ນ້ອງຊິພິຈາລະນາເດີ ພີ່ນ້ອງເດີເນາະ. ຈັ່ງໃດກໍຕິດຕາມເບິ່ງນຳກັນ ຜິດພາດປະການໃດກໍຂໍໂທດຂໍອະໄພ. ສຳລັບມື້ນີ້ລ່ຳລາໄປກ່ອນແລ້ວ ສະບາຍດີ.